ເນາະ ຫຼັງຈາກທີ່ເຮົາເຂົ້າສູ່ລະບົບເນາະ ຢູ່ໃນແອັບ ຫຼືວ່າຢູ່ໃນໂບຣກເກີເປັນທີ່ຮຽບຮ້ອຍແລ້ວເນາະ ກໍຄືຕໍ່ໄປຂ້ອຍຈະທຳການຊື້ເປັນແອັບເປິ້ນຊະເນາະ. ເອົາແອັບເປິ້ນ ຊື້ແອັບເປິ້ນເນາະ ກໍຄືເຮົາເຂົ້າໄປທີ່ບາຍໂຕນີ້ເນາະ ບາຍ. ຫຼັງຈາກນັ້ນຢູ່ໃນນີ້ເນາະ ຕອນນີ້ຂ້ອຍມີງົບຢູ່ປະມານ 400 ເນາະ 400 ຈຳນວນ ອັນນີ້ຈະເປັນຈຳນວນເນາະ 100 ຫຸ້ນເນາະ 100 ຫຸ້ນ 100 ຫຸ້ນ ແລະ ໂຕນີ້ຈະເປັນລິມິດນະ ເຮົາສາມາດທີ່ຈະກຳນົດລາຄາ ໝາຍເຖິງວ່າ ຖ້າໃນກໍລະນີປັດຈຸບັນເນາະ ລາຄາປັດຈຸບັນເມື່ອກີ້ນີ້ລະແມ່ນ 207 ເນາະ. ຖ້າໃນກໍລະນີທີ່ວ່າເຮົາກຳນົດ ຕົວຢ່າງວ່າຂ້ອຍຈະທຳການກຳນົດເນາະ ຢູ່ນີ້ເນາະ ກຳນົດເທົ່າໃດກໍໄດ້ ທີ່ມັນອາດຈະຫຼຸດຈາກປັດຈຸບັນເນາະ 190 ຕົວຢ່າງເນາະ ເພາະວ່າປັດຈຸບັນນີ້ 200 ປາຍເນາະ ມັນຈັ່ງຈະອໍເດີໃຫ້ເຮົາເນາະ. ແຕ່ຂ້ອຍຈະບໍ່ໃສ່ໂຕນີ້ເນາະ ຂ້າພະເຈົ້າແນະນຳ ກະລອງສຶກສາເບິ່ງເນາະ ຈະບໍ່ໃສ່ໂຕນີ້ ແຕ່ຂ້າພະເຈົ້າຈະອໍເດີມາເກັດໂຕນີ້ເນາະ ມາເກັດໂຕນີ້ ເຮົາຈະອໍເດີໂຕນີ້ ໝາຍເຖິງວ່າເຮົາກົດແລ້ວກະຊື້ທັນທີເນາະ ນີ້ໆ ເຮົາຈະຊື້ທັນທີໂຕນີ້ ນີ້ໂຕມາເກັດເນາະ ເລືອກໂຕນີ້. ຫຼັງຈາກນັ້ນເຮົາກໍເລືອກຈຳນວນເນາະ ຢ່າລືມເດີ ຕ້ອງເບິ່ງເງິນເຮົານຳເນາະ. ຈຳນວນໂຕນີ້ຂ້ອຍຖ້າໜຶ່ງຫຸ້ນເນາະ ໜຶ່ງຫຸ້ນກະຄູນໃສ່ລາຄາເນາະ ເຮົາກະຄູນໃສ່ລາຄາ ໜຶ່ງຫຸ້ນມັນຈະເທົ່າກັບ 200 ເນາະ ແອັບເປິ້ນ 200 ປັດຈຸບັນ 207 ເນາະ. ສະນັ້ນຂ້ອຍຈະທຳການຊື້ເອົາ ສົມມຸດວ່າ 0.5 ຊະເນາະ 0.5 ກໍປະມານ 100 ກວ່າຫຼຽນເນາະ ສຳລັບແອັບເປິ້ນ 100 ກວ່າຫຼຽນແລ້ວເນາະ. ຫຼັງຈາກນັ້ນເຮົາກະເລື່ອນໂຕນີ້ ໝາຍເຖິງວ່າຂ້ອຍນີ້ກໍຈະເປັນເຈົ້າຂອງແອັບເປິ້ນແລ້ວຕອນນີ້ເນາະ ໜຶ່ງຫຸ້ນ. ສະເຕຕັສຍັງບໍ່ທັນໄດ້ອິມພຣູບເນາະ ນີ້ເຫັນບໍ່ ຍັງບໍ່ທັນໄດ້ສຳເລັດເນາະ ນີ້ໆ ສະໄລໂຕນີ້ໝາຍເຖິງວ່າຍົກເລີກເນາະ ໂຕນີ້ເຮົາຈະຍົກເລີກ ຍົກເລີກກໍໄດ້. ໂອເຄ ອັນນີ້ຈະເປັນແອັບເປິ້ນເນາະ ຫຼືຫຸ້ນໂຕອື່ນກໍເຊັ່ນກັນເນາະ ບັນດາທ່ານສາມາດທີ່ຈະເລືອກເນາະ ຕາມທີ່ຕ້ອງການ. ແຕ່ວ່າກ່ອນອື່ນເຮົາກໍຕ້ອງໄດ້ສຶກສາຂໍ້ມູນລາຍລະອຽດນະ ວ່າເຮົາຈະຄວນຖືຫຸ້ນປະເພດໃດ ເຊັ່ນວ່າພວກໂກໂກ້ບໍ່ ໂກໂກ້ມັນຄືຫຍັງ ສົມມຸດວ່າເອັນວີເດຍບໍ່ ເອັນວີເດຍຄືຫຍັງ ຈັ່ງຊີ້ເນາະ. SP 500 ເນາະ ທີ່ນິຍົມໃນປັດຈຸບັນ SP 500 ເຊັ່ນວ່າ ເອົາ ໂຕນີ້ກໍໄດ້ ຫຼືອາດຈະ ອັນນີ້ໂຕທີ່ຂ້ອຍແນະນຳເນາະ ໂຕນີ້ ແລະກໍຈະເປັນພວກເພີ່ມຕື່ມ ທ່ານໃດທີ່ຢາກເປີດບັນຊີເນາະ ກໍສາມາດທີ່ຈະສອບຖາມເພີ່ມຕື່ມໄດ້. ປັດຈຸບັນນີ້ຂ້າພະເຈົ້າຈະມີທັງວິດີໂອການຮຽນການສອນແບບນີ້ ບັນດາທ່ານສາມາດທີ່ຈະເບິ່ງຕາມ ແລະກໍເຮັດຕາມໄດ້ເລີຍ ຫຼືນອກຈາກນັ້ນແລ້ວ ຂ້າພະເຈົ້າກໍຮັບເປີດໃຫ້ເລີຍເນາະ.